ອົາ ເຂົ້າຕົ້ມນີ້ ເອົາໄປກິນກາງທາງເດີລູກເດີ ບາດຢາກເດີ. ນ້ອງປິວ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ເນາະພີ່ນ້ອງ ນົກນ້ອຍກະຊິໄດ້ພາກັນໄປຫຼັກ 20 ບ້ານແຟນນົກນ້ອຍເນາະ. ມື້ນີ້ກະຍ່າງອອກມາສອງຄົນເລີຍພີ່ນ້ອງ ເພາະວ່າໂຕກຽວກະບໍ່ຢູ່ເນາະ ໂຕກຽວໄປເຮືອນດີພີ່ນ້ອງເອີຍ. ແມ່ເພິ່ນກະຢູ່ເຮືອນຄົນດຽວເນາະ. ດຽວຈັກໜ້ອຍໂຕກຽວເພິ່ນກະຊິມາແລ້ວ ປະມານຊ່ວງບ່າຍໆພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກະຮ້ອນໆ ພີ່ນ້ອງ ຍ່າງອອກມາເຫື່ອແຕກເຫື່ອແຕນເລີຍເນາະ. ບັນຍາກາດແມ່ນຢູ່ແບບວ່າ 40 42 ອົງສາ ແຕ່ວ່າອຸນຫະພູມໃນຮ່າງກາຍຂອງເຮົາມັນແບບຄ່ອນຂ້າງທີ່ຈະສູງເນາະ. ເວລາທີ່ເຮົານຸ່ງເສື້ອແຂນຍາວກະຊິຮ້ອນ ແຕ່ຖ້າບໍ່ນຸ່ງແຮ່ງຮ້ອນພີ່ນ້ອງ. ຕອນນີ້ເຮົາກໍອອກມາລັດລົດຢູ່ແຄມທາງເນາະ ທາງເລກ 13 ພີ່ນ້ອງເອີຍ. ບໍ່ຮູ້ວ່າລົດເພິ່ນຊິມາຈັກໂມງ. ຕອນນີ້ກະເປັນເວລາ 12 ໂມງເນາະ ຕອນທ່ຽງ. ເຮົາກໍຊິມາລັດລົດໄປທ່າແຂກ. ຄືມື້ນີ້ເຮົາໜ້າຈະໄດ້ນອນຢູ່ທ່າແຂກກ່ອນພີ່ນ້ອງ ເພາະວ່າຫຼັກ 20 ມັນໄກເນາະ. ເຮົາກໍເລີຍວ່າຊຳລະສະສາງອີ່ຫຍັງຫຼາຍຢ່າງເນາະ ແບບສາວສຸກກໍບໍ່ຢູ່ ກໍຕ້ອງໄດ້ເກືອເປັດເກືອໄກ່ ຫົດຕົ້ນໄມ້ພີ່ນ້ອງ. ກະມື້ນີ້ຊິມາເບິ່ງນຳກັນເນາະວ່າຄ່າລົດຕັ້ງແຕ່ບ້ານເຮົານີ້ ສຽງລົດດັງຂະໜາດເລີຍ. ມາເບິ່ງນຳກັນພີ່ນ້ອງວ່າຄ່າລົດຕັ້ງແຕ່ບ້ານນົກນ້ອຍໄປຮອດທ່າແຂກນີ້ຊິມີລາຄາເທົ່າໃດເນາະ. ເນື່ອງວ່າສະຖານະການນ້ຳມັນໃນຕອນນີ້ກະຍັງບໍ່ຄົງທີ່ເນາະ, ແຕ່ລະປ້ຳກະປິດ ບາງປ້ຳກະເປີດເນາະພີ່ນ້ອງ. ແຕ່ປົກກະຕິທີ່ນົກນ້ອຍເຄີຍເດີນທາງໄປມາຫາສູ່ຕະຫຼອດກະຄື 100,000 ກີບເນາະ ຕັ້ງແຕ່ນີ້ໄປຮອດພຸ້ນ. ແຕ່ດຽວນີ້ໜ້າຈະບໍ່ໄດ້ແລ້ວພີ່ນ້ອງ. ເຮົາຊິມາເບິ່ງນຳກັນເນາະວ່າມື້ນີ້ຊິລາຄາເທົ່າໃດ. ແຕ່ມື້ນັ້ນເນາະ ອັນແຟນນົກນ້ອຍມາແຕ່ທ່າແຂກມາຮອດບ້ານນີ້ 200,000 ກີບພີ່ນ້ອງ ແພງຂະໜາດເລີຍ. ໄປ ດຽວເຮົາຊິຖ້າລັດລົດອີກຈັກໜ້ອຍ. ເອົາ ເຂົ້າຕົ້ມນີ້ເອົາໄປກິນກາງທາງເດີລູກເດີ ບາດຢາກເດີ. ໂອ້ຍ ແມ່ໃຫ້ເຂົ້າຕົ້ມພີ່ນ້ອງມັດໜຶ່ງ ເອົາໄປກິນກາງທາງ ເພິ່ນວ່າບາງເທື່ອຫິວ. ພີ່ນ້ອງ ລົດມາແລ້ວ ລົດມາແລ້ວ. ເພິ່ນຊິຈອດໃຫ້ເຮົາຢູ່ບໍ່ລະ? ນີ້ ຈອດເປົ່າ? ເອົານີ້ເລີຍ ເອົາກະເປົາເທີ. ດຽວໄປຖາມລາຄາເພິ່ນກ່ອນວ່າໄປທ່າແຂກເທົ່າໃດ. ໃຈເຢັນໆ ໃຈເຢັນໆ. ເພິ່ນຖາມດູວ່າຄ່າລົດເທົ່າໃດ. ລະວັງນະ. ເທົ່າໃດຄ່າລົດໄປທ່າແຂກ? 200,000 ພຸ້ນ. ປາດ ພີ່ນ້ອງ 200,000 ລະໄດ໋. ດຽວເພິ່ນເອົາກະເປົາຂຶ້ນໃຫ້ກ່ອນ. ປາດ ອັນນີ້ເອົາຂຶ້ນເລີຍ. ຂຶ້ນເລີຍ. ນ້ອງປິວ. ພີ່ນ້ອງ ຕອນນີ້ນົກນ້ອຍຮອດຕະຫຼາດຫຼັກ 3 ແລ້ວເດີເນາະ. ກະຄືຫາລົດຄັນໃດເພິ່ນກະບໍ່ອອກພີ່ນ້ອງ ເພາະວ່າຄົນບໍ່ຫຼາຍ ເພິ່ນບໍ່ຢາກອອກ. ສອງຄົນນະ ນົກນ້ອຍຊິໄປແຄມຂອງເນາະ ເພິ່ນເອົານຳຄົນລະ 60 ຄົນລະ 120,000 ສອງຄົນ 120,000 ພີ່ນ້ອງ. ລົດຄັນໃດກະບໍ່ຢາກອອກ ບໍ່ມີລົດໄປບາດນີ້ພີ່ນ້ອງເອີຍ. ເພິ່ນວ່ານ້ຳມັນແພງ ມັນຕ້ອງລໍຄົນຫຼາຍໆກ່ອນວ່າຊັ້ນ. ຕອນນີ້ຢູ່ຕະຫຼາດຫຼັກ 3 ແລ້ວເດີພີ່ນ້ອງ ຮ້ອນຂະໜາດເລີຍ. ເລາະຫາລົດກ່ອນພີ່ນ້ອງເອີຍ ຫາລົດຍາກຍາກ ແມ່ນໃຜກໍບໍ່ຢາກອອກເນາະ. ໄປ ຫຼັງຈາກທີ່ເຮົານອນຢູ່ທ່າແຂກຄືນໜຶ່ງເນາະພີ່ນ້ອງ ເຮົາກະຊິພາກັນໄປຕະຫຼາດເພັດມະນີ ເພື່ອໄປຕໍ່ລົດຫຼັກ 20 ເນາະ. ໄປ ເອົາຂຶ້ນເລີຍ. ຄ່າລົດໄປຫຼັກ 20 ເທົ່າໃດ? ຄ່າລົດເຫາະ? ຄ່າລົດເທົ່າໃດ? ບອກເພິ່ນແດ່ ຫຼັກ 20 ຫຼັກ 20 ເລີຍວ່າ 300,000. ປາດ ຄົນລະ 300,000 ບໍ່ໄດ້ພີ່ນ້ອງ ກະດັກກະດໍແທ້. ອຸ້ຍ ພີ່ນ້ອງ ແບບວ່າສະຖານະການນ້ຳມັນແພງເນາະ ຊ່ວງນີ້ກະຄ່າລົດເດີນທາງໄປມາທາງໃດກະຄ່ອນຂ້າງທີ່ຈະສູງເນາະ ແບບວ່າສູງຈົນໜ້າຕົກໃຈພີ່ນ້ອງເອີຍ. ຕອນນີ້ນ້ອງນ້ອຍກະໄດ້ມາກິນເຂົ້າປຽກເນາະ ຢູ່ທີ່ຄິວລົດນີ້ແຫຼະ ລໍລົດອອກປະມານຈັກໜ້ອຍ. ແຕ່ວ່າຄ່າເຂົ້າປຽກຍັງບໍ່ຂຶ້ນເດີພີ່ນ້ອງ ຍັງຖ້ວຍລະ 35 ຄືເກົ່າ. ດຽວຊິມາຊີມກ່ອນວ່າແຊບອີ່ຫຼີບໍ່. ເຂົ້າປຽກ ມີເນື້ອດ້ວຍ. ເພິ່ນເຮັດມາເພື່ອໃຫ້ເຮົາປຸງຢູ່ແລ້ວ ແຕ່ວ່ານົວມາກ ຄົນຫຼາຍຂະໜາດທາງຫຼັງ. ແຕ່ວ່າເຮົາເມືອ ເຮົາບໍ່ໄດ້ຕໍ່ລົດເລີຍພີ່ນ້ອງ 300,000 ກີບ ຄືຮອດບ້ານແຟນນ້ອງນ້ອຍເລີຍເນາະ ສອງຄົນກໍ 600,000. ຕໍ່ເພິ່ນ ແຕ່ວ່າເພິ່ນບໍ່ຫຼຸດເນາະ ເພິ່ນເວົ້າວ່າຄ່ານ້ຳມັນແພງ ກໍຄືຈົບເລີຍ ຈົບເລີຍ ຕໍ່ບໍ່ໄດ້ເລີຍ. ຢາກກິນເຝີຢູ່ລາວນີ້ ເຮົາຕ້ອງໃສ່ຊອດພິກ ຖ້າບໍ່ໃສ່ນີ້ບໍ່ແລ້ວເນາະ. ຄືຕອນທີ່ເຮົາຂີ່ລົດມາຈາກເຊໂນເນາະ ລະຫວ່າງທາງຫັ້ນນະພີ່ນ້ອງ ແບບວ່າໄຟໄໝ້ປ່າເນາະ ໄຟໄໝ້ປ່າປະມານສອງຈຸດ ແຕ່ວ່າໄໝ້ແບບຮຸນແຮງມາກຫັ້ນນະ ເຮັດໃຫ້ຖະໜົນຫົນທາງນະ ມີຄວັນ ແລ້ວກະແບບວ່າອາກາດຮ້ອນແຮງ. ຄືແຕ່ກ່ອນທີ່ເຮົາຂຶ້ນລົດນີ້ເນາະ ມັນຈະມີລົມເຢັນເຂົ້າມາແມ່ນບໍ່? ແລ້ວປັດຈຸບັນນີ້ມັນຈະມີແບບລົມຮ້ອນເຂົ້າມາແບບຮ້ອນມາກ. ທຸກມື້ນີ້ອີ່ຫຍັງກໍປ່ຽນໄປພີ່ນ້ອງເອີຍ, ຈັ່ງໃດກະດູແລຕົວເອງເນາະ, ຮັກສາສຸຂະພາບ, ຄືຢ່າອອກກາງແຈ້ງຫຼາຍເນາະ, ກົມອຸຕຸເພິ່ນເຕືອນ ຊິເຮັດໃຫ້ເຮົາແບບເປັນລົມໄດ້ຫັ້ນນະ. ດຽວຕອນນີ້ຍັງເຊົ້າຢູ່ກໍຍັງຮ້ອນແລ້ວ, ອີກປະມານຕອນທ່ຽງເນາະ ເຮົາຂຶ້ນລົດເມືອນີ້ແຮ່ງຊິຮ້ອນ. ດຽວນ້ອງຊິຖ່າຍໃຫ້ເບິ່ງວ່າລະຫວ່າງທາງເມືອນີ້ມັນຈະຮ້ອນສ່ຳໃດເນາະພີ່ນ້ອງ. ອ່ະ ຊິລັກກິນເຂົ້າເດີ. ອັນນີ້ແມ່ເພິ່ນໃຫ້ມາກິນຢູ່ກາງທາງພີ່ນ້ອງ, ນ້ອງນ້ອຍກໍເລີຍວ່າມັນຮ້ອນໂພດຢູ່ກາງທາງນະ, ກໍເລີຍຂຶ້ນມາກິນຢູ່ເທິງນີ້ ເທິງລົດ. ຖ້າລົດອອກປະມານ 9 ໂມງເຄິ່ງເນາະພີ່ນ້ອງ. ຕອນນີ້ຍັງບໍ່ມີຄົນຂຶ້ນມາເລີຍ ມີແຕ່ເຮົາສອງຄົນ. ແມ່ກໍສັ່ງບໍ່ວ່າໃຫ້ໄປກິນຢູ່ກາງທາງ ມາເບິ່ງແດ່ອາກາດຮ້ອນແທ້. ຄົນລະອັນ. ລົດໄປ ຫຼັກ 20 ເຮົາຊິໄປທາງຫົວພູເນາະພີ່ນ້ອງ ຫົວພູນາກາຍ. ເປັນເຂົ້າຕົ້ມ ເຂົ້າຕົ້ມມັດເນາະ ເຂົ້າຕົ້ມມັດ ນີ້ ມີໝູບູດເສີຍ ນີ້ ເໝືອນລະລາຍເລີຍ. ອະລ່ອຍ. ດຽວອີກອັນໜຶ່ງນີ້ ຊິເຮັດຕາມຄຳແມ່ເວົ້າຊະ ໄປກິນຢູ່ກາງທາງ. ແຊບເລີຍ. ເຂົ້າ ດຽວຊິໃຫ້ແຟນກິນອັນໜຶ່ງ. ເບິ່ງຄົນຊິກັບຫຼັກ 20 ເມືອສົງການນີ້ພີ່ນ້ອງ ຄົນຂຶ້ນເຕັມລົດເລີຍ. ນີ້ ສ່ວນລົດເຮົາລະລົດຄັນນີ້ເນາະພີ່ນ້ອງ ລົດສີຂຽວ ງາມໆ ພີ່ນ້ອງເອີຍ ສູງພ້ອມ ເພື່ອຊິປີນຂຶ້ນເນາະ. ເຮົາຊິໄປທາງໃດ ເຮົາກໍອ່ານເບິ່ງປ້າຍເລີຍວ່າເຮົາຊິໄປທາງຫົວພູ ຫຼືວ່າໄປທາງແບ່ງຫຼັກ 20 ເນາະ. ແຕ່ລົດຄັນນີ້ນະໄປທາງຫົວພູເນາະ. ເມືອຫຼັກ 20 ທັງເບິດເລີຍແຖວນີ້ພີ່ນ້ອງເອີຍ. ອາກາດຮ້ອນ ແຕ່ລະຄົນຕ້ອງໄດ້ກິນນ້ຳເຢັນເດ້ພີ່ນ້ອງເອີຍ ນ້ຳປັ່ນ ນ້ຳອີ່ຫຍັງທີ່ມັນເຢັນໆເນາະ. ກ່ອນຊິອອກລົດທາງໄກຕ້ອງໄດ້ເຊັກລົດກ່ອນ ເຮົາຕ້ອງໄດ້ໃສ່ນ້ຳໃນໝໍ້ນ້ຳກ່ອນເນາະພີ່ນ້ອງ. ນີ້ ຍໍຫົວຂຶ້ນ ລົດຄັນໃຫຍ່ຂະໜາດເລີຍ ເຈົ້າຂອງລົດ ເພິ່ນກຳລັງຊິເອົານ້ຳມາໃສ່ໝໍ້ນ້ຳເນາະ. ລົດຄັນໃຫຍ່ແຕ່ວ່າຈັກເຊົ່າຮຸນໄດພຸ້ນນະ. ເວລານີ້ຕຽມຂຶ້ນລົດໄດ້ເລີຍ ເວລາ 10 ໂມງ 00 ນາທີ ຍັງ 5 ນາທີ. ເຮົາມາຂຶ້ນລົດຫົວພູ ຊິເມືອຫົວພູຕັ້ງແຕ່ 8 ໂມງເຊົ້າ ຕອນນີ້ນະ 10 ໂມງເຄິ່ງແລ້ວ ລົດຍັງບໍ່ທັນໄດ້ອອກເລີຍພີ່ນ້ອງ. ລົດຄັນອື່ນນະອອກເບິດແລ້ວ ເພິ່ນຈົນມາຄິວໃໝ່ແລ້ວຫັ້ນນະ. ລົດເຮົາຍັງບໍ່ໄດ້ອອກເລີຍ ຈັກເພິ່ນຊິອອກຈັກໂມງເນາະ ເພາະວ່າຕອນນີ້ນະ ເພິ່ນຍັງບໍ່ໄດ້ລູກຄ້າເລີຍ ເພິ່ນຫາກະໄດ້ປະມານສີ່ຫ້າຄົນນີ້ແຫຼະພີ່ນ້ອງ. ເຮົາຊິເມືອທາງຫົວພູຫຼັກ 20 ເນາະ ຫຼັງຈາກທີ່ນ້ຳມັນຂຶ້ນເນາະ ເຮົາກະໃຊ້ຊີວິດລຳບາກຂຶ້ນ ເພາະວ່າຫຍັງ ເພາະວ່າຄ່າລົດກະແພງເນາະ ຄ່າຄອງຊີບກະແພງ ເຊິ່ງວ່າປະເທດລາວນີ້ເປັນປະເທດອັນດັບໜຶ່ງຂອງອາຊຽນເລີຍທີ່ຄ່າຄອງຊີບແພງເນາະ ອັນດັບໜຶ່ງຂອງອາຊຽນເລີຍ. ເຊິ່ງເລື່ອງນັ້ນກໍເປັນເລື່ອງຈິງເນາະພີ່ນ້ອງ. ຄືເຮົາຊິເມືອຫຼັກ 20 ນີ້ ເບິ່ງແຕ່ຄ່າລົດແລ້ວ ຕັ້ງແຕ່ມາແຕ່ບ້ານແລ້ວ 200,000 ຄົນລະ 200,000 ເນາະ ອັນນີ້ຄົນລະ 300,000 ຖືວ່າຂຶ້ນເປັນໜຶ່ງເທົ່າຕົວເລີຍພີ່ນ້ອງ. ໃຊ້ຊີວິດຍາກ ເພາະວ່າລາຍໄດ້ຂອງເຮົາມັນໜ້ອຍຫັ້ນນະ ມັນກໍເລີຍແບບວ່າເຂົ້າຂອງແພງ. ຖ້າເປັນໄປໄດ້ບໍ່ຢາກໄປໃສຊ້ຳພີ່ນ້ອງເອີຍ ແຕ່ບໍ່ເປັນຫຍັງ ດຽວເຮົາພາແຟນເຮົາເມືອເນາະ ປີລະເທື່ອພໍ. ດຽວຊິເມືອບອກແມ່ເຖົ້າກ່ອນວ່າ ດຽວຊິເມືອຢາມປີລະເທື່ອ ເອົາໄວ້ນ້ຳມັນລົດມັນຖືກກ່ອນ ດຽວຊິເມືອປີລະສອງເທື່ອ. ເປັນຫຍັງຄືເມືອໜ້ອຍແທ້ ເພິ່ນວ່າ ເພາະວ່າ ໜຶ່ງ ນ້ຳມັນລົດແພງ ສອງ ມັນໄກພີ່ນ້ອງເອີຍ. ຄລິບນີ້ກໍບໍ່ເຫັນຫຼັກ 20 ຊ້ຳເນາະ ດຽວເອົາໄວ້ຄລິບໜ້າເດີພີ່ນ້ອງ. ຄລິບໜ້າໄດ້ເຫັນຫຼັກ 20 ແນ່ນອນ ເຊິ່ງວ່ານ້ອງນ້ອຍຢ້ານວ່າແບບຢູ່ທາງບ້ານເພິ່ນນີ້ຢ້ານບໍ່ມີສັນຍານແຮງພໍປານໃດຫັ້ນນະ ກໍເລີຍວ່າຊິອັບຄລິບນີ້ລົງໄປໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມກ່ອນເນາະ. ສຳລັບຄລິບນີ້ຝາກກົດໄລ ກົດແຊ ກົດຕິດຕາມ ແລະ ບໍ່ກົດຂ້າມໂຄສະນາເນາະ ເພື່ອເປັນກຳລັງໃຈໃຫ້ເຮົານີ້ແຫຼະພີ່ນ້ອງເອີຍ ໄດ້ສູ້ ແລະກະໄດ້ຄ່າລົດກັບບ້ານເນາະ. ເອົາ ຈັ່ງໃດກະພົບພໍ້ກັນໃໝ່ຄລິບໜ້າເດີພໍ່ແມ່ພີ່ນ້ອງ ສະບາຍດີ ບາຍບາຍ.